ເຫດການນີ້ປະຊາຊົນເດືອດຮ້ອນຮ້ອງທຸກໄປຫາຂັ້ນເມືອງຂັ້ນແຂວງ ເພາະຈີນບຸກລຸກດິນດອນຕອນຫຍ້າໂດຍທີ່ບໍ່ໄດ້ຮັບເງິນຊົດເຊີຍ ແຕ່ບໍ່ມີໃຜມາຫຼຽວແລ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ແລະ ພີ່ນ້ອງຊາວລາວ ພີ່ນ້ອງຊາວໄທ ຜູ້ທີ່ຮ່ວມຊະຕາກຳອັນດຽວກັນ. ພວກເຮົາເຈົ້າຂ້ອຍ ມື້ນີ້ມີເຫດການແບບນີ້ເກີດຂຶ້ນອີກແລ້ວ ຢູ່ທາງຟາກຝັ່ງແຂວງສາລະວັນ ໂດຍອີງຕາມຄລິບ. ເຫັນຄລິບນີ້ເກີດຂຶ້ນຈາກໂລກໂຊ ຂໍອະໄພ ເກີດຂຶ້ນຈາກໂລກໂຊຊຽວເນາະ ຂອງຜູ້ໃຊ້ເຟສບຸກທ່ານໜຶ່ງ ເຊິ່ງເພິ່ນແມ່ນຄົນທີ່ໄດ້ຮັບຜົນກະທົບໂດຍກົງຈາກເຫດການຄັ້ງນີ້ເນາະ. ກໍຄືວ່າມັນມີເຖົ້າແກ່ຈີນຄົນໜຶ່ງໄປບຸກເບີກດິນດອນຕອນຫຍ້າໄຮ່ນາຕາກ້າຂອງປະຊາຊົນ ເພື່ອຈະເຮັດປູກຕົ້ນກ້ວຍ ປູກສວນກ້ວຍຫຼືບໍ່, ແຕ່ວ່າມາເບິ່ງຄລິບນັ້ນແລ້ວ ເກີດການທະເລາະວິວາດຜິດຖຽງກັນ. ຈັບໃຈຄວາມໄດ້ກໍຄື ເຂົາບໍ່ໃຫ້ຄົນຈີນໃຊ້ທໍ່ໂຕນີ້ຜ່ານມາຍັງສວນຂອງເຂົາເຈົ້າ, ຄືເຂົາຢາກຍ້າຍທໍ່ນ້ຳໂຕນີ້ອອກຈາກສວນຂອງເຂົາເຈົ້າ, ແຕ່ວ່າຄົນຈີນນັ້ນກໍບໍ່ຍິນບໍ່ຍອມ, ເພາະວ່າປົກກະຕິແລ້ວຈະເອົາສິ່ງຂອງໃດຜ່ານສວນຜູ້ອື່ນ ຜ່ານດິນຄົນອື່ນ ມັນກໍຕ້ອງໄດ້ໂອ້ໄດ້ລົມ ໄດ້ຮັບຄວາມອະນຸຍາດຈາກເຈົ້າຂອງທີ່ດິນກ່ອນສາບໍ່. ແລະ ຂ້ອຍກໍບໍ່ຮູ້ ຍັງບໍ່ເຂົ້າໃຈ ເບິ່ງຫຼາຍລອບແລ້ວ ອາດຈະຮຸບເອົາດິນປະຊາຊົນໄປປູກສວນກ້ວຍແດ່ຫຼືບໍ່. ແຕ່ວ່າປະຊາຊົນບອກວ່າ ໄດ້ລາຍງານໄປຫາເມືອງແລ້ວ ໄດ້ແຈ້ງໄປຫາແຂວງແລ້ວ ເປັນເດືອນແລ້ວ ແຕ່ເປັນຫຍັງບໍ່ມາ? ຂ້ອຍເຂົ້າໃຈເປັນຫຍັງເຂົາບໍ່ມາ, ເພາະເຂົາເປັນຄົນອະນຸຍາດໃຫ້ຄົນຈີນມາດຳເນີນທຸລະກິດຢູ່ນີ້ເອງ. ໃນເມື່ອເຂົາເຊັນອະນຸຍາດໄປແລ້ວ ເຂົາຈະມາຂັດຂ້ອງຄົນຈີນໄດ້ຈັ່ງໃດ ໃນເມື່ອເຂົາຮັບເງິນໄປແລ້ວ, ເງິນສຳປະທານນະ. ເພາະສະນັ້ນແລ້ວ ຄົນຈີນກໍບໍ່ຜິດຊິໄປວ່າໃຫ້ຄົນຈີນ, ເພາະພາກລັດເຮົາເປັນຜູ້ອະນຸຍາດໃຫ້ເຂົາລົງມາເຮັດທຸລະກິດຢູ່ນີ້. ໄປເບິ່ງຄລິບນີ້ສາກ່ອນ ແລ້ວເຮົາຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປກັນເລີຍ. ເດີ ເບິ່ງເອົາເດີພີ່ນ້ອງເອີຍ, ເບິ່ງຄົນຈີນນີ້. ໂອ້ ເອະ ເບິ່ງເອົານາພີ່ນ້ອງບ້ານເມືອງເອີຍນີ້, ນີ້ ປະຊາຊົນນີ້ ປະຊາຊົນນີ້ ໃຫ້ຊ່ອຍແດ່ເຈົ້າເມືອງເຈົ້າແຂວງ ທັງສະພາ ໃຫ້ເພິ່ນຊ່ອຍແດ່ ໃຫ້ເບິ່ງແດ່ ປະຊາຊົນໃນບ້ານໜອງບົວນ້ອຍເດີ. ແຂວງສາລະວັນ ເມືອງສາລະວັນ ໃຫ້ເພິ່ນເບິ່ງແດ່ນີ້. ເບິ່ງ ຈະມາຕີໜ້າຂ້ອຍເດ້ ບໍ່ມີວຽກມີງານມາຕີໜ້າຂ້ອຍນີ້. 你扒嘛，扒嘛，再扒一下嘛，谁再扒嘛？啊，谁再来扒一下的？ ເອົາ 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 ຂ້ອຍຢາກຫ້າມ ດິນເຂົາ ເຂົາກໍຫ້າມ ເຂົາຫ້າມນີ້ ແມ່ນເຂົາຊິຢາກເອົາໄວ້ ເຂົາຊິເຮັດຫຍັງ ເຂົາບໍ່ໃຫ້ເຮັດ. 你来扒一下，我不一棍敲死你，我随你怎么讲。 ໃຫ້ເບິ່ງເດີ ໃຫ້ເບິ່ງເດີນີ້ ຈີນຕີນີ້ ເຫັນບໍ່? ຄົນຈີນນະບໍ່ແມ່ນຕາ ມາເບິ່ງເອົາເດີ ຖ່າຍເລີຍ ເທື່ອໄອ້ມືຕິດ ນິດມືແລງ ມາເບິ່ງເອົາ ມາເບິ່ງເອົານີ້ ເບິ່ງນີ້ ຖືໄມ້ຖືຕອກຊິມາຂ້າປະຊາຊົນນີ້. ນັ້ນນີ້ບໍ່? ເຂົ້າໃຈນີ້ ທ່ານເອີຍ ເພິ່ນມັກນັ້ນນີ້ບໍ່? ມັກໃຫ້ຈີນຂົ່ມຂູ່ປະຊາຊົນ ຂ້າກັນ ມາເບິ່ງເອົານີ້ ມັນຈັບໄມ້ຈັບຕອກ ຊິຂ້າປະຊາຊົນໃນບ້ານໜອງບົວເດີນີ້ເດີ. ໃຫ້ເພິ່ນລົງມາເບິ່ງແດ່ ອີ່ຕົນ ຮອດເມືອງຮອດແຂວງແລ້ວ ເພິ່ນກໍບໍ່ມາແກ້ໄຂໃຫ້ແດ່ ຍັງດອນໄດ້ຢູ່ນີ້ ໃຫ້ເພິ່ນລົງມາແກ້ໄຂໃຫ້ໄວໆແດ່ນີ້. ທາງການເພິ່ນບໍ່ໄດ້ ບໍ່ມີ ການຊົດເຊີຍຫຍັງສັກຢ່າງ ປະຊາຊົນນີ້. ຄົນຈີນທາງພຸ້ນກໍໃຫ້ລະ ສວນກ້ວຍນີ້ ເພິ່ນເອົາໝົດແຫຼະ ເອົາໄມ້ອີ່ນີ້ ເອົາເພີ່ມອີ່ນີ້. ບໍ່ໄດ້ດ່າຫຍັງ ບໍ່ຄ່ອຍຫ້າມອອກ ເພາະວ່າມັນຖືກດິນປະຊາຊົນຫຼາຍ ຂອງດິນພວກຂ້ອຍ. ມາເບິ່ງເອົາເດີ ເຈົ້າມາເອົາຮອດໜອງຫັ້ນ ເອົາມາຮອດໜອງ ຍັງຄືນີ້ໜອງຫັ້ນ ຜູ້ໃດໜ່ວຍງານ ທາງໃຕ້ເດີນີ້ ທາງໃຕ້ເດີນີ້ ມາເບິ່ງເອົາເດີ ທຸກທ່ານ ນ້ຳກະອັ່ງເລີຍນີ້ ນ້ຳຈີນໄຫຼລົງນີ້ ເຮັດນາກະບໍ່ໄດ້ນີ້ ໃຫ້ເພິ່ນເບິ່ງເອົາ. ແຕ່ຄາວຫວ່າງຫັ້ນເພິ່ນວ່າຊິຈົກຮ່ອງໃຫ້ ກະຍັງບໍ່ເຫັນມາຈັກເທື່ອ ເພິ່ນວ່າຊິ再搬，你再搬，你再搬一下的，再搬一下的，再搬一下，我不做，我把你打死一个。啊，你再搬。 ເຫັນບໍ່? ໃຫ້ຄູ່ຄວາມເຫັນຢູ່ໃນນີ້ບໍ່? ນີ້ບໍ່? ໃຫ້ທາງສະພາເອີຍ ເພິ່ນເບິ່ງແດ່ນີ້ ລູກຫຼານນີ້ ໃຫ້ເບິ່ງແດ່. ດິນນານີ້ເພິ່ນຄູນຂຶ້ນ ຄູນຂຶ້ນນີ້ ມັນບໍ່ມີບ່ອນກິນບ່ອນຢາກ ລູກຫຼານກໍໄດ້ໃຫ້ໄປເບິ່ງ ໃຫ້ໄປເບິ່ງ ໃຫ້ລົງມາອັນນັ້ນ ເຄຍໃຫ້ອັນນັ້ນພວກຂະນ້ອຍແດ່ນີ້ ໜ່ວຍງານຜູ້ກ່ຽວຂ້ອງນີ້ ລົງມາໂລດ. ແຈ້ງໄປກໍແຈ້ງແລ້ວ ເປັນເດືອນແລ້ວນີ້ ຍັງບໍ່ເຫັນໃຜລົງມາແກ້ໄຂໃຫ້ນີ້ ໃຫ້ເພິ່ນເບິ່ງແດ່ນີ້. ເມືອງສາລະວັນ ແຂວງສາລະວັນ ບ້ານໜອງບົວນ້ອຍ. ເບິ່ງລາກຄອນລາກໃຈຕີປະຊາຊົນນີ້ ເພິ່ນເຫັນບໍ່ໃນຄລິບຫັ້ນບໍ່? ໃຫ້ເພິ່ນເບິ່ງໃຫ້ແດ່ເດີ. ຜູ້ໃດເຫັນຫັ້ນແຊຕໍ່ກັນເລີຍໂລດ. ໃຫ້ເພິ່ນລົງມາແກ້ໄຂໃຫ້ໄວໆໂລດ. ເບິ່ງນີ້ ປະຊາຊົນເດືອດຮ້ອນແລ້ວເດ້ ບໍ່ມີບ່ອນກິນບ່ອນຢາກ. ຢ່າງອັນນີ້ຫັ້ນ ມີເງິນຊົດເຊີຍກໍຍັງວ່າໄຄໄດ້ ເງິນຊົດເຊີຍກໍບໍ່ໃຫ້ພໍຮ້ອຍນີ້ ຢາກໄດ້ດິນດີດອກນີ້ ແນວນີ້ກໍຊ່າງເປັນບໍ່? ຫຼັງຈາກເຫັນຄລິບນີ້ແລ້ວ ປະຊາຊົນລາວກໍແບ່ງອອກເປັນສອງພັກສອງພວກ. ຫຼາຍຄົນຜູ້ທີ່ບໍ່ມີຄວາມຮູ້ພໍປານໃດ ກໍຈະໄປໂຈມຕີແຕ່ຄົນຕ່າງປະເທດ, ໂຈມຕີແຕ່ຄົນຈີນ ວ່າຄົນຈີນມາບຸກລຸກດິນດອນຕອນຫຍ້າ. ຂ້ອຍຖາມແດ່ ເຂົາມາເຮັດແນວນີ້ ເຂົາມີໃບອະນຸຍາດເປັນທີ່ຮຽບຮ້ອຍ ແລະ ຄົນທີ່ອອກໃບອະນຸຍາດໃຫ້ກະຄືທັງພັກທັງລັດຂອງພວກເຮົາ. ມັນກໍຈະມີພວກພາສີອາກອນ ແລ້ວກໍມີພວກການຄ້າ. ຖ້າວ່າການລົງທຶນໃຫຍ່ໆ ກໍເປັນຫ້ອງການອີກຫ້ອງການໜຶ່ງເນາະທ່ານຜູ້ຊົມ. ເພາະສະນັ້ນແລ້ວ ຈະໄປດ່າເຂົາກໍບໍ່ໄດ້, ເຂົາກໍໂຊໃບອອກມາວ່າ ຂ້ອຍມີໃບອະນຸຍາດມາດຳເນີນທຸລະກິດຢູ່ລາວ, ມາປູກຝັງຢູ່ລາວແນ່ ແລ້ວຈະໄປເອົາຜິດເຂົາໄດ້ຈັ່ງໃດ? ຖ້າຜິດກໍຕ້ອງຜິດນຳຜູ້ທີ່ອະນຸຍາດໃຫ້. ດິນດອນຕອນຫຍ້າໂຕນີ້ມັນເປັນຂອງໃຜ? ກໍຕ້ອງມາເບິ່ງວ່າມັນເປັນດິນຂອງໃຜ. ຄົນຈີນນີ້ຕ້ອງໄດ້ໄປເຊົ່າດິນເຈົ້າຂອງດິນກ່ອນ ແລ້ວກໍຂຽນໃບສະເໜີມາເຮັດທຸລະກິດ. ທາງນັ້ນກໍຈະລົງມາກວດສອບ. ເອກະສານຕ້ອງມີຄົບທຸກຢ່າງ, ກໍຄືດິນນີ້ດິນໃຜ, ໃຜເປັນເຈົ້າຂອງ, ມັນຕ້ອງມີຄົບແນວນີ້ໝົດຈຶ່ງອອກໃບອະນຸຍາດໃຫ້. ແຕ່ອັນນີ້ອີງຕາມຄລິບແລ້ວ ຂ້ອຍກໍເບິ່ງໆແລ້ວ ອາດຈະຜິດຖຽງກັນ ເພາະຈີນເອົາທໍ່ນ້ຳຜ່ານດິນເຂົານີ້ບໍ? ເຫັນປະຊາຊົນຄົນລາວຂອງພວກເຮົາຈະຍ້າຍທໍ່ນ້ຳເຫຼົ່ານີ້ອອກ. ແຕ່ຂ້ອຍຄິດວ່າຄົນຈີນນີ້ນະ ຖ້າຈະຜ່ານດິນຜູ້ອື່ນ ກໍຄວນຈະລົມເຈົ້າຂອງດິນເຂົາກ່ອນ ຮັບອະນຸຍາດຫຼືບໍ່ ຫຼືບໍ່ຊັ້ນກໍເສຍຄ່າເຊົ່າໃຫ້ເຂົາຕື່ມ ຄ່າຜ່ານດິນຂອງເຂົາ. ອັນນີ້ມັນເປັນເລື່ອງໜ້າຈະບໍ່ເປັນເລື່ອງໃຫຍ່ ທ່ານຜູ້ຊົມ. ມັນໜ້າຈະບໍ່ກ່ຽວຂ້ອງກັບຮູບດິນຮູບດອນດອກ. ຄັນຮູບດິນຮູບດອນນະ ສະເໜີໄປເປັນເດືອນແລ້ວ ເຈົ້າໜ້າທີ່ຕ້ອງລົງມາແກ້ໄຂແລ້ວ ແມ່ນບໍ່ລະ? ອັນນີ້ມັນຄົນກໍແບ່ງເປັນສອງພັກສອງພວກໄດ໋ບັດນີ້. ເອົ້າ ແລ້ວສຳລັບພວກເຈົ້າໄດ້ເຫັນຄລິບນີ້ແລ້ວ ໃນຖານະທີ່ເປັນປະຊາຊົນລາວ ຫຼື ປະຊາຊົນໄທ ມີແນວຄິດແນວໃດຕໍ່ເຫດການນີ້? ທາງຝັ່ງລາວກໍຈັບມີດຈັບພ້າ, ທາງຈີນກໍຕ້ອງຈັບໄມ້ໃສ່ກັນແລ້ວບັດນີ້ ບໍ່ພ້ອມຜູ້ໃດເດີ. ລາວກໍຕ້ອງປ້ອງກັນຕົນເອງ, ຊິປ່ອຍໃຫ້ຄົນອື່ນສີ່ຫ້າຄົນມາລຸມຕີລາວ, ພາສາກໍບໍ່ເຂົ້າໃຈກັນ. ຂໍ້ໜຶ່ງທີ່ຂາດຕົກບົກຜ່ອງເດີ ທາງຝ່າຍລັດຖະບານລາວຂອງພວກເຮົາ, ຖ້າຕ່າງປະເທດມາເຮັດວຽກຢູ່ບ້ານເຮົາ ຕ້ອງມີຂໍ້ກຳນົດກົດລະບຽບຂຽນໄປໃນລະບຸເລີຍ ໃນພາກບັງຄັບ, ຕ້ອງຈ້າງຄົນລາວທີ່ໄດ້ພາສາເຂົາພ້ອມຢູ່ນຳກັນຫັ້ນ. ເກີດບັນຫາຫຍັງມັນຈຶ່ງປະສານງານກັນ ມັນເຂົ້າໃຈກັນຊັ້ນຕົວະ. ເອົ້າ ຄລິບນີ້ກໍຝາກຝັງໄວ້ສ່ຳນີ້. ຝາກກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.